ຄັນມັນແມ່ນແທ້ນະເນາະ. ບໍ່ ບໍ່ ບໍ່ຖ່າຍຮູບເລີຍ ໄປໂລດ. ມື້ໃດເຈົ້າໄປ ຂ້ອຍໄດ້ໃນລົດ ຂ້ອຍລົງນີ້ ຂ້ອຍຍັງເຈັບຫົວເຂົ່າຢູ່ນີ້ ມັນເຊົາຫົວເຂົ່າຂ້ອຍນີ້ລະ ໄປ. ມື້ໃດຂ້ອຍຊິໄປເອົາລົດ ບໍ່ ຂ້ອຍບໍ່ເອົາລົດໃຜ ເອົາລົດຂ້ອຍນີ້ ກິນຢູ່ນຳຂ້ອຍນີ້ ຂ້ອຍບອກເຈົ້າແຈ້ງໂລດນີ້. ໄປຈັກຄົນດຽວນີ້ ຫວ່າງຫ້າ ຫາກຂ້ອຍກຸ້ມ ຂ້ອຍໄປນີ້ຫ້າຄົນ ຫວ່າງຫ້າຄົນຂີ່ລົດໄປນຳກັນນີ້ ຂ້ອຍກຸ້ມ ໄປມານີ້ ຂ້ອຍບອກເຈົ້າແຈ້ງໂລດແລ້ວນີ້. ເຂົ້າໃຈບໍ່? ແລະໃຫ້ເຈົ້ານັ້ນຄຸຍກັນກັບນ້ອງຊາຍ ນ້ອງຮັກເຈົ້ານັ້ນຄັກໆແລ້ວວ່າແມ່ນແທ້ວ່າຊັ້ນ ໄປບໍ່ໃຫ້ເສຍເວລາ ແລະໄປໂລດນານີ້ ຄັນວ່າໄປແລ້ວບໍ່ມີຫຍັງ ແມ່ນໝໍນັ້ນຊິໃຊ້ບໍ່? ຄ່າກິນຄ່າຢູ່ຄ່ານ້ຳມັກນ້ຳມັນຫັ້ນນາ ເຂົາບໍ່ແມ່ນຊິເອົາກຳໄລດອກ ເບິດເທົ່າໃດແລ້ວກໍເບິ່ງນຳກັນ ໃຫ້ໝໍນັ້ນໃຊ້. ເວົ້າແຈ້ງແນວນັ້ນລະໄດ້ບໍ່? ຄັນວ່າໝັ້ນໃຈຫັ້ນນາ. ໂອ້ຍ ອັນນັ້ນມັນບໍ່ເປັນໄປດອກ ອັນນັ້ນ ຂ້ອຍບໍ່ເອົາຮູບນັ້ນນີ້ ຂ້ອຍເອົາຕົວຈິງໂລດດຽວນີ້ຫັ້ນນາ. ຂ້ອຍບໍ່ເອົາຮູບນັ້ນ ເອົາຮູບແລ້ວມັນເວົ້າບໍ່ໄດ້ໃດ໋ ຄົນຄູ່ມື້ນີ້ນັ້ນ ຂ້ອຍເສຍໄປຫຼາຍແລ້ວ ເສຍນຳຮູບນີ້. ລາງຄົນນັ້ນ ຝາກມາໃຫ້ເດີ ອັນນັ້ນຝາກມາໃຫ້ເດີ ນີ້ຂ້ອຍໄປເສຍນຳຄົນນັ້ນ ຕົວະເອົາເງິນນັ້ນ ເວົ້າເລື່ອງຄ່າລົດບໍ່ ຫຼືວ່າຄ່າກິນຄ່າຫຍ້ຳນີ້ ມັນຈັກຊິແມ່ນຫຼາຍຮ້ອຍລ້ານປານໃດແຫຼະ ແຕ່ຂ້ອຍເສຍຜ່ານມານີ້ນະ. ນີ້ຂ້ອຍຊິໄປເອງໂລດ ລົດຂ້ອຍກໍມີຢູ່ແຫຼະ ຂ້ອຍບໍ່ໃຫ້ໝູ່ເຈົ້າເສຍຫຍັງ ຂ້ອຍເວົ້າແຈ້ງໆໂລດໄດ໋ນີ້ໃດ໋. ກໍໄດ້ໝັ້ນໃຈວ່າ ໂອ້ ມີແທ້ວ່າຊັ້ນ ໄປໂລດ. ຄັນວ່າບໍ່ມີ ໄປຮອດແລ້ວ ໂລດໆ ກາບໆ ແລ້ວ ແມ່ນຂ້ອຍໃຫ້ໃຊ້ຂ້ອຍໂລດ. ຄັນວ່າຮັບ ອັນນີ້ຢ້ານວ່າ ຝາກເງິນເດີ ຄ່າລົດເທົ່ານັ້ນຄ່ານີ້ ໄປຮອດສອງມື້ສາມມື້ແລ້ວ ໂອ້ຍ ຍອມແລ້ວ ບໍ່ມີຊ້ຳ. ອັນນີ້ ອັນເງິນນະໄປຊື້ຢາສູບເສີຍ ວ່າຊິເປັນພຽງໃຜຊິໃສ່ໂທດກັນ. ຄັນເວົ້າພະລັນກັນແບບນີ້ນະ ມາເຊັນກັນແລ້ວ ໂອ້ຍ ເອົາໂລດກັບຂ້ອຍນີ້ນັ້ນ ເຈົ້າຈັກວ່າຕູ້ກ້ອນນີ້ນັ້ນ ອອກຊິບຢູ່ແຕ່ລະມື້ ເຂົ້າໃຈແລ້ວບໍ່? ບໍ່ນະ ຂ້ອຍບໍ່ໃຫ້ໄປອອກນະ ຂ້ອຍຊິໄປເອງໂລດນີ້ ນີ້ລົດ ຄ່າລົດນະ ຂ້ອຍບໍ່ໃຫ້ເສຍນະ ຂ້ອຍຢາກໄປເອງນີ້. ຢ້ານຕົວະກັນຊື່ໆ ເອົາເງິນລ້ານໜຶ່ງນະ ໄປຊື້ອັນຢາສູບເສີຍນັ້ນນະ. ຂ້ອຍຢ້ານຕົວນັ້ນນະ ນີ້ນັ້ນ. ມັນກໍຊິຢ່ານັ້ນແຫຼະ ຂ້ອຍນະບໍ່ຫຼົງວ່າຊິເອົາເງິນນີ້ໄປໃຫ້ໝູ່ຊື້ອັນຢາສູບໄດ໋ ເວົ້າຊື່ໆໄດ໋ ບໍ່ແມ່ນວ່າຂ້ອຍບໍ່ມີດອກ ມີຢູ່ແລ້ວຫາກ ທ່ານໃຫ້ຍາຄູອັນຫົວໂລ້ນ ໃຄກໍທ່ານໃຫ້ຍາຄູຫົວດຳໄດ໋ ບໍ່ໄດ້ຍັດຊາຈັກປີຫາຫຍັງນີ້. ໂອ້ ຂ້ອຍນະມັນຫຼົງເຊື່ອອັນຄົນນີ້ມັນຫຼາຍ ຂ້ອຍຫຼາຍຮ້ອຍລ້ານແລ້ວ ແຕ່ຂ້ອຍເສຍນຳຄົນນີ້. ເວົ້າຊື່ໆໄດ໋. ບໍ່ເປັນຫຍັງແລ້ວກະບໍ່ເປັນຫຍັງ. ຄັນວ່າຈິງໃຈລະມາໂລດເດີ ມາຫາຂ້ອຍ. ມື້ນີ້ໂທມາອີກ. ແນວໃດ? ຮະ? ເອົ້າ ມັນເວົ້າແນວໃດ? ມັນເວົ້າວ່າ ດຽວນີ້ນັ້ນ ມັນໃຫ້ເສຍໃຫ້ລ້ານໜຶ່ງ ຄ່າລົດນັ້ນ ໄປມານັ້ນ ບາດນີ້ລະ ເງິນອັນຄ່າລົດໄປມານັ້ນ 2 ລ້ານ ມັນເວົ້ານະ. ບາດນີ້ລະໃຫ້ໄທເຮົານີ້ເສຍໃຫ້ມັນລ້ານໜຶ່ງ ເຕັງເວົ້າວ່າ ເຕັງບໍ່ໃຫ້ເສຍ ເຕັງຊິເອົາລົດເຕັງນີ້ໄປເລີຍໂລດ. ຄ່າກິນຄ່າຢູ່ນີ້ ເຕັງຊິເສຍເບິດ. ຄົນວ່າຫ້າຄົນນະ ເຕັງເອົາໄປໄດ້ແຕ່ຫ້າຄົນ ເຕັງກຸ້ມເບິດ. ເສຍເທົ່າໃດກໍຕາມ ຄັນໄປຮອດແລ້ວບໍ່ມີຫຍັງແລ້ວ ໃຫ້ໝໍນັ້ນໃຊ້ ມັນຊິຮັບບໍ່? ບັດບໍ່ ເພິ່ນວ່າ ມັນບໍ່ມີ ຕົວະຢາກໄດ້ເງິນລ້ານໜຶ່ງນະ ໄປຊື້ຢາສູບ ໄປຊື້ອັນຊີ້ນອັນໃຫ້ເມຍມັນກິນນັ້ນ. ຢູ່ບໍ່ຢູ່ກໍໄດ້ເງິນນັ້ນ. ໂອ້ຍ ຢ່າເຊົາ ຢູ່ໄປເຊື່ອຫົວມັນ. ລົດກໍລົດເຕັງ ນ້ຳມັນເຕັງໃຊ້ ບັດຄ່າກິນຄ່າຢູ່ຄ່າໄປຄ່າມາເຕັງກຸ້ມເບິດ. ສິ້ນເປືອງແມ່ນເຕັງຜູ້ດຽວນີ້ ເຕັງບັດບໍ່ເອົາໄດ້ໃນນັ້ນນະ. ຂອງມັນຢາກຕົ້ມ ມັນຢາກໄດ້ເງິນນັ້ນລ້ານນັ້ນໄປຊື້ສູ່ເມຍມັນກິນນັ້ນ. ເຊົາ ເຊົາ. ອັນນັ້ນແຫຼະ ຈັ່ງວ່າ ອັນດຽວກັນນັ້ນແຫຼະ. ໂທເບິ່ງດູ. ອັນຊຸໄປເວົ້າວ່າ ໂອ້ຍ ອັນແນວນັ້ນນັ້ນ ເອົາຮ່ວມໂລດ. ເຈົ້າວ່າຂ້ອຍໄປລັກຫຍັງ? ແມ່ນຫຍັງ? ເອົາໂລດເດີ ບໍ່ໄດ້ວ່າໃຫ້ລັກ. ເອົາ ຂ້ອຍໄປລັກມາໄດ້ບໍ່ເຫັນ. ບັກນາວເນາະ. ບັກນາວເພິ່ນຫຼາຍເດ້ ບັກນາວເພິ່ນເດ້. ໜ້າມັນຫັກ ກໍມັນຈະຫ່ຽວເດ້. ໜ້າມັນຫັກເດ້ ຈົນມັນຫ່ຽວ. ໜ້າໃຫຍ່ຕົວເດ້. ມັນຈົນຫຍ້າງ່າຫັກ ຊິເວົ້າອັນນັ້ນໄປຊັ້ນ. ພໍ່ໃຫຍ່ກ້ອນເວົ້າວຽກເນາະ. ໃຜມາກະໃຜເອົາ ເອົາໂລດ. ວານນີ້ນັ້ນ ລັກບັກນາວ ເຊົ້ານີ້ວ່າໃຫ້ນ້ອງຊາຍກ້ອຍ ມັນກ້ອຍບໍ່ເປັນດອກ ມັນວ່າປາ. ຢ້ານວ່າຢາກກ້ອຍ ຢາກກ້ອຍກໍກ້ອຍວ່າ. ບໍ່ ລັກກໍບໍ່ລັກຫຼາຍເດ້ ລັກສອງໜ່ວຍ. ຂ້ອຍຄູ່ບໍ່ໄດ້ໄດ໋ນີ້ ຊັ້ນຂ້ອຍກໍຄູ່ແລ້ວເນາະ ບໍ່ແມ່ນວ່າຂ້ອຍຢຽດໃສ່ໄດ້ນີ້ເດີ. ອັນແຂງ ນີ້ບໍ່ເປັນຫຍັງດອກ ມັນຫົດເຂົ້າມາບັດນີ້ມັນເຈັບພີ້. ເຈັບຢູ່ອັນຫົວເຂົ່າພີ້. ເຮັດແນວໃດຊັ້ນດຽວນີ້ນະ? ຂ້ອຍກໍບໍ່ແມ່ນວ່າຢາກຢຽດອັນນັ້ນ ມັນເອົາເຂົ້າມາພີ້ບໍ່ໄດ້ນີ້. ຫັ້ນ ປາບໂລດນີ້ ປາບໂລດນີ້. ຢູ່ພີ້ໄດ້ ບໍ່ໄດ້ເຈັບແລ້ວນີ້ນະ. ຕາມສະບາຍເດີພໍ່ໃຫຍ່. ແຕ່ວ່າຄົດເຂົ້າບໍ່ໄດ້ເນາະ. ຄົດເຂົ້າມາພີ້ມັນບໍ່ໄດ້ນີ້. ຈັກຊິແນວໃດ ມັນຊິຫັກ ມັນບໍ່ໄດ້ຫັກໄດ້ຫຍັງ ບໍ່ໄດ້ບວບໄດ້ຫຍັງ. ແບບຄ້າຍໆແບບມັນຜະລິກເນາະພໍ່ໃຫຍ່ເນາະ. ຫັ້ນ ແຕ່ວ່ານີ້ກໍໄດ້ນີ້ ນີ້ບໍ່ໄດ້ເຈັບນີ້. ບັດຄູ່ນີ້ມັນເຈັບຢູ່ນີ້. ຂ້ອຍວ່າຈັກວ່າເສັ້ນຂາດ ຂ້າພະເຈົ້າ. ບໍ່ຂາດດອກ. ຮະ? ກຳຂາດມັນໄຂ່ ແລ້ວຂ້ອຍຢາກຖາມມັນ ໝໍຢູ່ອັນບ້ານນັ້ນ ອີຕາພາຍ ອັນວ່າໝໍນວດຫັ້ນນະ ເຈົ້າຮູ້ຈັກບໍ່? ບໍ່ຮູ້. ລາວມີເບີໂທບໍ່? ເອົາ ອັນໝໍນວດອັນສອງຜົວເມຍຫັ້ນເດ້ ຕາບອດບໍ່ໄດ້ຫຍັງຫັ້ນນະ. ເອົາ ໄປເອົາມາກັນມາແຕ່ວຽງຈັນ ບ້ານສີວິໄລນີ້. ໃຄແມ່ເຖົ້າວ່າໄດ້ແຫຼະ ເຖົ້າພາຍຈົນວ່າຫາຄົນໄປນວດຢູ່ຫັ້ນເດ້. ຄັນວ່າ ກະວ່າໝູ່ເຈົ້າຮູ້ຈັກນັ້ນ ຂ້ອຍຊິໃຫ້ຄົນໄປເອົາລາວມານວດໃຫ້ນະດຽວນີ້. ນວດເສັ້ນ ມັນເຈັບເບິດນຳຫຼັງນຳຫຍັງຂ້ອຍນີ້ ດຽວນີ້ນະ. ຂ້ອຍລະ ຄົນແກ່ແລ້ວບໍ່ພໍ່ໃຫຍ່? ຮະ? ຄົນແກ່ແລ້ວບໍ່? ຄົນແນວໃດ? ເອົ້າ ຄົນຕາບອດ ຕາບອດແຈ້ງ. ແມ່ນລະຫວຶງ ອັນນີ້ ສອງຜົວເມຍນັ້ນ. ແຕ່ໄປເອົາກັນມາແຕ່ວຽງ ຜູ້ນີ້ກໍໄປຫານວດ ຜູ້ເມຍນະກໍໄປຫານວດ ຜູ້ຜົວໄປຫານວດ ແລ້ວໄປເຫັນກັນ ແລ້ວເອົາກັນມາຢູ່ພີ້ດຽວນີ້ນະ. ລາຄາເທົ່າໃດເຂົານວດພໍ່ໃຫຍ່ເນາະ? ຮະ? ລາຄາເທົ່າໃດເຂົານວດ? ລາວນັ້ນ 10 ພັນ 20 ພັນ ລາວກໍເອົາ ຂ້ອຍນີ້ໃຫ້ເປັນແສນ. ຂ້ອຍຊິໃຫ້ຄົນໄປເອົາອີກນະ ນີ້ໄປແກ່ລາວມາ ມານວດໃຫ້ຂ້ອຍ ແລ້ວເອົາໃຫ້ເຂົາຄືນໄປສົ່ງອີກນະ ດຽວນີ້ນະ. ບໍ່ຍາກດອກ ຄັນຂ້ອຍຮູ້ຈັກນັ້ນ. ຈະຮູ້ເບີຊັ້ນ? ຮູ້ກໍລອງ ພໍ່ໃຫຍ່ຊິເອົາອີ່ຫຼີບໍ່? ຊິລອງໄປຖາມເບິ່ງຫັ້ນນະ. ຖາມໃຫ້ຂ້ອຍແດ່ ເຂົາມາໄດ້ບໍ່ວ່າຊີ້ນະ. ມາໄດ້ເອົາລົດຈັກໄປເອົາ. ຂ້ອຍໃຫ້ເຂົາເອົາລົດຈັກນີ້ໄປເອົານະ ນີ້ ລາວ ຄັນວ່າໄປນວດໄປຫຍັງນຳລາວນັ້ນ ບໍ່ ຫຼືວ່າລາວໄປຫານວດກໍ 20 ພັນກີບ ອັນນີ້ຂ້ອຍໃຫ້ເປັນແສນ. ຖ້າລາວມານວດນີ້ນັ້ນ ບັດນີ້ໝໍນ້ຳມັນລົດອີກກໍຂ້ອຍໃຫ້ອີກຕ່າງຫາກນະ. ບໍ່ແມ່ນວ່າໃຫ້ໄປຊື່ໆນະ ນີ້ ມານວດໃຫ້ຂ້ອຍນີ້. ຊິໃຫ້ນວດມື້ໃດພໍ່ໃຫຍ່ນະ? ມື້ໃດກໍໄດ້ ມື້ອື່ນກໍໄດ້ ມື້ຮືກໍໄດ້ ນີ້ນະ ມັນເຈັບ ມັນຂັດ ມັນກະໂຕຂ້ອຍມັນລົງນີ້. ຄັນວ່າມີຜູ້ຍ່າງນັ້ນ ໂອ້ຍ ຂ້ອຍໃຫ້ເຂົາຍ່າງຂ້ອຍແຕ່ຄືນນີ້ພຸ້ນ ຂ້ອຍຄິດນັ້ນ. ຖ່ານຂ້ອຍກໍມີ ຂ້ອຍຊິເອົາຖ່ານໃສ່ແລ້ວກໍ ຂ້ອຍສົມມຸດວ່າຢູ່ໃນອັນນັ້ນກໍລົງໄປນອນຢູ່ຫັ້ນກໍໄດ້ນະ. ນອນຢູ່ຮ້ານຂ້ອຍຫັ້ນ. ເອົາຖ່ານໃສ່ເຕົາແລ້ວກໍຢູ່ທາງລຸ່ມເນາະ. ເຮົາກໍຍ່າງຢູ່ເທິງບັດນີ້ນະ. ມີແຕ່ນ້ຳຮ້ອນອັນນີ້ແຫຼະ ຂ້ອຍກໍສຽບໄຟແລ້ວມັນຮ້ອນ ອັນນັ້ນແຫຼະ ຂ້ອຍກໍກິນໂຕນີ້.